ກ່ອນເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າຄອມເມັນ ທີ່ສຳຄັນກໍຄືກົດຊຸບເປີຕັງໃຫ້ແດ່ເດີທຸກຄົນ. ສະຫວັດດີ ສະບາຍດີປີໃໝ່ລາວເດີ ເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂຕທຸກຄົນ. ມື້ນີ້ກະມື້ສັນວັນດີ ມື້ສີວັນງາມ ມາສົງນ້ຳຜອກນ້ຳພະຢູ່ທີ່ປາກເຊເນາະທຸກຄົນເນາະ ກັບທີມງານເຮົາ ເພາະວ່າຈະມາບໍ່ຄົບ. ນີ້ກໍມາກັບຕຸ້ຍ ຕຸ້ຍອຶງດຶງ. ໂອ້ຍ ອັນນີ້ກໍຕຸ້ຍ ຕຸ້ຍອຶງດຶງ. ຕອນນີ້ກຳລັງຊື້ນ້ຳພະເນາະທຸກຄົນເນາະ ຊື້ນ້ຳລົດນ້ຳພະ ເພາະວ່າພວກເຮົາບໍ່ໄດ້ເຮັດມາແຕ່ເຮືອນນະ ກໍເລີຍພາກັນມາແວ່ຊື້ຢູ່ໃນວັດຢູ່ວາເອົາ. ຕອນນີ້ກຳລັງເລີ່ມທຸກຄົນ ນີ້ ນີ້ແມ່ນເພິ່ນຂາຍເດີທຸກຄົນເດີ ຖົງໜຶ່ງ 5000 ກີບເນາະ ນີ້ແບບນີ້ ຖົງໜຶ່ງ 5000 ກີບ. ເບະ ບັກຮາເບະກໍມາ. ອັນນີ້ແມ່ນສົງການນ້ຳພະຢູ່ລາວເດີທຸກຄົນເດີ. ຫາຍທີ່ອັນໜຶ່ງ ເທົ່າໄຫຼ່ ອີ່ຕຸ້ຍ ເບະ ເບະ ມີອາຍຸຍາວຍືນ ຍ່າງໃນລົດ ໃຫ້ປະຕູແດ່ ງາໜຶ່ງ. ຕອນນີ້ກຳລັງຊິມາໄຂນ້ຳພະ. ເອົ້າ ມັນພໍແລ້ວນີ້ ມັນຫຼາຍແລ້ວ. ເອົາໄປໂລດນະ ນີ້ ໄຂໃຫ້ແດ່. ອັນນີ້ແມ່ນເຮົາຊື້ເອົາເດີທຸກຄົນ ຖົງໜຶ່ງ 5000 ກີບ ເພາະວ່າເຮົາບໍ່ໄດ້ເຮັດມາຢູ່ເຮືອນນະ ເຮົາບໍ່ສະດວກ. ບັກເບະ ມຶງກໍມາເນາະ. ບຸດ ພຸດ ແມ່ອອກພຸດ ແມ່ອອກພຸດ ເພິ່ນກໍໄດ້ມາ ຄອບຄົວວະ ຄອບຄົວວະ ຄອບຄົວ ຄອບຄົວເອົາທຸກຄົນເນາະ. ເບະ ຫັນໜ້າ ຂໍອຸໂປໂມທະນາ ອູ້ມເອົາ ອູ້ມເອົາ ແມ່ເດີ ມີໂຊກມີໄຊ ລ່ຳໆລວຍໆ ເຮັງໆເດີ ປີໃໝ່ເດືອນໃໝ່ ປາດຖະໜາເອົາເດີແມ່ເດີ ສ່ຽງເອົາ ປາດຖະໜາເອົາ ວ່າປີນີ້ຊິຮ້າຍກວ່າເກົ່າ ຫຼືຊິດີຄືນມາໃໝ່ເນາະ. ຄັນທີສອງ 12 ບໍ່? ຄັນທີ 12 ສັງກະສີຄັນນີ້ ຫາກດີຍິ່ງເຫຼືອຫຼາຍ ສິ່ງທີ່ເຫີນຫາຍໄປ ກໍຕ່າວຄືນມາພໍ້ ເໝືອນດັ່ງມາ ຂໍອະໄພໃນການບໍ່ສະດວກຖືກ້ອງເດີທຸກຄົນເດີ. ແກ້ວລົງລາງສອງຕົງ ຢູ່ໃນຂອງເຂດແດນລົງລາງຫິມມະພານ ອັນນີ້ກໍແມ່ນເພິ່ນ ທ່ານກ່າວເຊີນພະອົງເຈົ້າ ຄືນເມືອຫ້ອງປະເທດໄຊແກ້ວກູ ຄືນເມືອຢູ່ສືບສ້າງເມືອງບ້ານໃຫ້ຊົມເຢັນ. ໂອ້ຍ ດີຫຼາຍ ດີຫຼາຍແມ່. ຄັນທີ 10 ຖືກເມື່ອອິນທາທິລາດໄທ ແປງເປດເປັນພາມ ລົງມາຂໍເອົານາງມິນມາທີໄປນອນຈອດ ສະໜອງອົງກະສັດໃຫ້ສັດຕະໂລບໍ່ຂາດບາດ ໄດ້ລຳໄປຍໍຍົກມວນທ່ານໃຫ້ແກ່ພາມ ອັນນີ້ແສນປະເສີດແທ້ ເລີດຄ່າມະຫາຄຸນ ແມ່ນຈະມີແນວໃດກໍທອດ ທ່ານຖວາຍມວນ ມີໃຈກະລຸນາເພື່ອຈຸນເຈືອແຈກແບ່ງ ບາບບໍ່ເຫັນເວນບໍ່ຕອບ ຕົນເຈົ້າມາກມາຍດອກທ່ານເອີຍ. ຄັນທີ 10 ເດີແມ່ເດີ ໂອ້ຍ ດີຫຼາຍ ດີຫຼາຍ. ຄັນທີຫົກ ເຈົ້າຫາວຈັບເປັນໄປກັນໂດຍຈຸນລະພົນ ຖືກເມື່ອພາມວົນວຽນ ເດີນພະນາລອຍໄມ້ ເລີຍລາວໄປຜ່ານພໍ່ເຈດຕະພົນທາງປ່າ ເນາະທຸກຄົນເນາະ. ນີ້ກໍແມ່ນການສົງນ້ຳພະຢູ່ ພົບເຂົ້າຂະນອງໃນປີນີ້ ໂຊກບໍ່ໃຫ້ເຊື່ອ ປາກເຊ ຫຼືວ່າຢູ່ລາວທຸກຄົນ ເດີແມ່ເດີ. ຄັນທີຫົກເດີ ຫົດນ້ຳພຸດທະມົນກ່ອນເດີແມ່ເດີ. ຄັນທີຫົກເດີ. ຄັນທີຫ້າ ຖືກເມື່ອພາມມະໂນເຖົ້າ ໄດ້ເມຍໜຸ່ມຍັງສາວ ມີຜິວຂາວສົມງາມ ຊື່ອະມິດຕະດານ້ອຍ ພາມມະໂນເປັນຄົນເຖົ້າ ເມຍລາວເປັນຄົນໜຸ່ມ ທາແປ້ງກໍແປ້ງເວີຍ ທາກໍພໍຍຸບຍຸບ ຍິ້ມ ເວີຍ ຕົກນ້ຳຫົວພະໃສ່ມັນ ລະຫວ່າງນີ້ເດີ ຢູ່ດີມີແຮງໄວ້ເຂົາກັດ ປະມານວິທີການ ສິ່ງທີ່ເຫີນຫາຍໄປກໍຈະຕ່າວຄືນມາພໍ້. ຄັນທີ 12 ເດີແມ່ເດີ. ສັງກະສີຄັນນີ້ຫາກດີຍິ່ງເຫຼືອຫຼາຍ ສິ່ງທີ່ເຫີນຫາຍໄປກໍຕ່າວຄືນມາພໍ້ ເໝືອນດັ່ງພະເວດເຈົ້າຄືນເຂົ້າຫຼອກນາງເມືອງ ບັນດາຜົນຫາແກ້ວ ລ່າງລົງລ່າງໂສດສົງ ຢູ່ໃນຂອງເຂດແຄນ ລົງລານຫິມມະພານ ເຕັມໄປດ້ວຍໂຍທາທ່ານ ກ່າວເຊີນພະອົງເຈົ້າ. ທຸກຄົນ ດຽວໄປເຈີກັນຕອນເຮົາໄປເລາະແຕ່ລະວັດ ແຕ່ລະວັດ ແລ້ວກະຂີ່ລົດໄປຢູ່ໃນບັນຍາກາດຢູ່ເມືອງປາກເຊ ແຂວງຈຳປາສັກເນາະທຸກຄົນເນາະ. ບ່າວໂຕຊິເກັບພາບບັນຍາກາດການຫຼິ້ນປີໃໝ່ແດ່ໃຫ້ທຸກຄົນເບິ່ງນຳກັນ. ທຸກຄົນ ຕອນນີ້ກໍມາຮອດວັດບ້ານໂພນກຸງເນາະທຸກຄົນເນາະ. ບຸນວາຍ ເຈີ FC ບ່າວວິກ. ດຽວເຮົາໄປຊື້ນ້ຳພະຕໍ່ ນ້ຳສົງ. ເບະ ມາເບະ ພຸ້ນບັກເບະ. ອນນີ້ກໍຢູ່ວັດໂພນກຸ້ງເດີທຸກຄົນເດີ ວັດບ້ານບ່າວໂຕກັບບ່າວວິກເອງນີ້ແຫຼະ. ດົນໆເທື່ອຊິໄດ້ເຂົ້າມາຫຼິ້ນວັດເນາະ. ຄົນເນາະທຸກຄົນ ບັນຍາກາດເຂົາເຂົ້າມາສົງນ້ຳພະຢູ່ວັດນະ ເຕັມທີ່ເລີຍ. ສ່ວນຫຼາຍຄົນລາວເຮົາຈະມັກນັ່ງລົດກະບະເນາະທຸກຄົນເນາະ ໃຜທີ່ວ່າມີກະບອກກະບະຫຍັງນີ້ ເຂົາຈະນັ່ງກັນແບບນີ້ແຫຼະ. ເປັນຕາມ່ວນຂະໜາດທຸກຄົນ ເຫັນບໍ່? ຕອນນີ້ກໍມາຊື້ນ້ຳຈະໄປສົງນ້ຳພະທຸກຄົນ. ເຮີ້ຍ ເບະ ເຮີ້ຍ ເບະ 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 ເຮັດ ເບະ. ນີ້ແມ່ນວັດບ້ານໂພນກຸ້ງເດີພີ່ນ້ອງເອີຍ ເມືອງປາກເຊ ແຂວງຈຳປາສັກ ໃກ້ຕະຫຼາດລາວເຮືອງ. ທຸກຄົນ ຕອນນີ້ກໍຢູ່ທີ່ບ້ານໂພນກຸ້ງເນາະ ເມືອງປາກເຊ ແຂວງຈຳປາສັກ ບ້ານໂພນກຸ້ງ ບ້ານບ່າວໂຕກັບບ່າວວິກເອງນີ້ແຫຼະ. ນີ້ ໄປສົ່ງທາງນີ້ ນີ້ແຫຼະ. ເດະ ເດະ. ລົດເຕັມຢູ່ເນາະ. ທຸກຄົນ ອັນນີ້ກໍແມ່ນທາດພໍ່ກັບທາດແມ່ບ່າວໂຕເນາະ ທີ່ວ່າເສຍຊີວິດແລ້ວ. ບ້ານໂພນກຸ້ງນະ ຢູ່ເຢັນເປັນສຸກເບິດສູ່ຜູ້ສູ່ຄົນທຸກຄົນ. ດຽວເຮົາຊິໄປເລາະຕໍ່ວັດໃດກໍຖ້າເບິ່ງນຳກັນອີກຕື່ມອີກ ຫຼືວ່າບາງທີມັນຊິຍາວຫຼາຍຄລິບນີ້ທຸກຄົນ. ບ່າວໂຕຊິຈົບໄປສ່ຳນີ້ ເກັບພາບບັນຍາກາດການສົງນ້ຳອອກນ້ຳພະ ເລາະໄປໄດ້ ກຳລັງໄດ້ສອງວັດທຸກຄົນ ເພາະວ່າຄົນມັນຫຼາຍແຮງ ລົດນີ້ ໂອ້ ສະໜັ່ນຫວັ່ນໄຫວ. ດຽວໄປເຈີຕໍ່ກັນ ບາງທີຊິໄປສົ່ງບ່າວວິກຂຶ້ນຄອນເສີດທຸກຄົນ. ບ່າວໂຕຊິເກັບພາບບັນຍາກາດການຂຶ້ນຄອນເສີດແດ່ ແລ້ວກະການເລາະຫຼິ້ນທ່ຽວຂອງພວກເຮົາ. ບາງທີຊິມີພວກບ່າວເຜິ້ງ ອາກ້ອຍ ບ່າວຄຳສີ ບ້ານພິນ ມາມື້ອື່ນ ຫຼິ້ນນຳກັນ. ໂອ້ ມ່ວນມັນແນ່ນອນທຸກຄົນ ຖ້າຕິດຕາມ ເຈີທຸກຄົນ. ເອົາທຸກຄົນ ຄລິບນີ້ກໍເອົາສ່ຳນີ້ກ່ອນຊະ ບາຍບາຍ ພໍ້ກັນ EP ໜ້າ.